ມີຄວາມຈິງເປັນທຳ ມີຄວາມຖືກຕ້ອງເປັນທຳ. ທຳກໍຄືທຳມະຊາດ ທີ່ຮູ້ເຮົາເຫັນເຮົາ ບອກເຮົາ ສອນເຮົາ ຊ່ວຍເຫຼືອເຮົາ ອັນນີ້ຄືທຳມະຊາດ. ແຕ່ວ່າເຮົາເອງນີ້ກໍເປັນທຳມະຊາດ ແຕ່ທຳມະຊາດຈັບໄດ້ຕາແນມເຫັນ ທຳມະຊາດທາດຂອງໂລກໃນນີ້ ທຳມະຊາດປະກອບກັນ ເພາະເຂົ້ານ້ຳອາຫານ ການກິນການດື່ມ ຢູ່ໄດ້ເພາະອາໄສກັນ. ຕ້ອງນຶກເຂົ້າໄປເບິ່ງ ອັນນີ້ຄວາມຈິງ. ຜູ້ຮູ້ສອນຄວາມຈິງ ສອນໃນສິ່ງທີ່ເຮົາເຫັນໄດ້ ພິຈາລະນາໄດ້ ໃນສິ່ງທີ່ເຮົາເຫັນບໍ່ໄດ້ ແຕ່ເຮົາສາມາດໃຊ້ປັນຍາເຫັນ ຝຶກປະຕິບັດເຂົ້າໄປເບິ່ງ ທາດຂອງເຮົານີ້ ເຮົາຈັບໄດ້ ບາຍໄດ້ ຕາແນມເຫັນໄດ້ ເຄື່ອງຮັບເຄື່ອງສົ່ງນີ້ ຕາເພື່ອເຫັນຮູບ ຫູເພື່ອຟັງສຽງ ດັງເພື່ອຮູ້ກິ່ນ ລີ້ນເພື່ອຊິມລົດ ກາຍເພື່ອສຳຜັດ ໃຈເພື່ອນຶກຄິດ. ອັນນີ້ເປັນສ່ວນຄົນ ແຕ່ຢາກໃຫ້ເຂົ້າໃຈເຖິງໃນຄົນ ມີຢູ່ໃນທຸກຄົນ ໃນຄົນນີ້ເປັນທິບກໍໄດ້.